ສະບາຍດີ, ມື້ນີ້ເຮົາຈະມາຮຽນພາສາເກົາຫຼີເນາະ, ກໍຄືການປ່ຽນຈາກຄຳພື້ນຖານເປັນສົນທະນາປັດຈຸບັນນັ້ນເອງ. ຄືທີ່ເຮົາຮູ້ເນາະ, ພາສາເກົາຫຼີນີ້ ຖ້າເຮົາບໍ່ປ່ຽນຈາກຄຳພື້ນຖານແລ້ວເຮົາໄປເວົ້າເລີຍນີ້ບໍ່ຄ່ອຍໄດ້ເນາະ, ກໍເລີຍຕ້ອງໄດ້ປ່ຽນເປັນສົນທະນາປັດຈຸບັນກ່ອນເມື່ອລົມກັບຄົນອື່ນແມ່ນບໍ່? ແຕ່ສິ່ງທີ່ສຳຄັນທີ່ສຸດໃນການປ່ຽນເນາະ ກໍຄືເຮົາຕ້ອງເບິ່ງສັງເກດຈາກສະຫຼະເນາະ, ເຮົາຈະມາເບິ່ງສະຫຼະນຳກັນ. ເຮົາຈະສັງເກດໄດ້ເນາະ ມັນຈະມີຕົວທີໜຶ່ງແມ່ນບໍ່? ຖ້າມີສະຫຼະໂອ ຫຼືວ່າສະຫຼະອາເນາະ ຈະຕ້ອງເທົ່າກັບອາໂຢ ຫຼືວ່າບວກອາໂຢເນາະ, ຈັດຢູ່ໃນຈຳພວກເບີໜຶ່ງ. ແລ້ວກະຖ້າມີສະຫຼະອື່ນໆເນາະ ບໍ່ວ່າຈະເປັນ ອໍ ອູ ອີ ຫຼືວ່າສະຫຼະອື່ນໆເນາະ ທີ່ບໍ່ແມ່ນໂອກັບອາ ກະຄືຈະບວກ ຫຼືວ່າເທົ່າກັບ ອໍໂຢນັ້ນເອງ ຢູ່ໃນຈຳພວກເບີສອງເນາະ ແລະ ທຸກໆຮາດະເນາະ, ທຸກໆຮາດະ ຄຳກຳມະຮາດະ ຈະຕ້ອງປ່ຽນເປັນແຮໂຢອັດຕະໂນມັດເລີຍ. ມາເບິ່ງຄຳສັບຕົວຢ່າງເນາະ ກໍຄື ໜຶ່ງ ຄາດະ ຄາດະ ເຫັນບໍ່? ສັງເກດດະອອກຖິ້ມເນາະ ແລ້ວກໍເຫຼືອແຕ່ອາ ແມ່ນບໍ່? ສະຫຼະອາ ຢູ່ໃນຈຳພວກເບີໜຶ່ງ ດັ່ງນັ້ນປ່ຽນເປັນຄາໂຢໄດ້ເລີຍ ແປວ່າໄປເນາະ. ແລ້ວກະໂອດະ ໂອດະ ທຳມະດານີ້ເອົາດະອອກ ແລ້ວກະໂອບວກອາໂຢ ແມ່ນບໍ່? ກໍເລີຍເປັນໂອອາໂຢ ແຕ່ຄົນເກົາຫຼີອອກສຽງວ່າວາໂຢໄດ້ເລີຍເນາະ ວາໂຢ ໂອດະ ວາໂຢ. ສ່ວນໂພດະກໍຄືກັນເນາະ ໂພອາໂຢ ແຕ່ວ່າເຮົາເວົ້າເປັນພວາໂຢ ແມ່ນບໍ່? ພວາໂຢ ແຕ່ອອກວ່າພາໂຢກໍໄດ້ເນາະ. ຕໍ່ມາ ມັອກຕະ ຕະອອກຖິ້ມເນາະ ມັອກຕະ ສະຫຼະອໍ ແມ່ນບໍ່? ດັ່ງນັ້ນບວກອໍໂຢເນາະ ຢູ່ໃນຈຳພວກເບີສອງ ກໍເລີຍເປັນມໍກໍໂຢ ມໍກໍໂຢເນາະ. ຕໍ່ມາ ອິກຕະ ອິກຕະເນາະ ເຫັນບໍ່? ຕະອອກຖິ້ມອີກ ສະຫຼະອີ ແມ່ນບໍ່? ສະຫຼະອີເນາະ ກໍເລີຍບວກອໍໂຢ ຢູ່ໃນຈຳພວກເບີສອງ ແມ່ນບໍ່? ກໍເລີຍເປັນອິລກໍໂຢ ອິລກໍໂຢ. ຕໍ່ມາເນາະ ໂຊທະ ໂຊທະ ຕົວນີ້ອອກສຽງວ່າໂຊທະ ຍ້ອນວ່າ ຮ ເຮືອນ ສົ່ງຜົນໃຫ້ ດ ເດັກ ກາຍເປັນອອກສຽງຄ້າຍໆ ທ ທຸງເນາະ ໂຊທະ. ເຊິ່ງສົນທະນາປັດຈຸບັນແມ່ນ ເຫັນບໍ່? ສະຫຼະໂອ ແມ່ນບໍ່? ໂຊທະ ສະຫຼະໂອຢູ່ໃນຈຳພວກເບີໜຶ່ງ ບວກອາໂຢ ແມ່ນບໍ່? ດະອອກຖິ້ມເນາະ ກໍເລີຍເປັນໂຊອາໂຢ ໂຊອາໂຢເນາະ. ຕໍ່ມາ ທຶດຕະ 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 ຕົວນີ້ເປັນຄຳພິເສດໜ້ອຍໜຶ່ງເນາະ ເມື່ອສົນທະນາປັດຈຸບັນ ດ ເດັກ ຈະກາຍເປັນ ລ ລີງເນາະ ທຶດຕະ ຕະອອກຖິ້ມຄືເກົ່າ ແລ້ວກະສັງເກດຫຍັງ? ສະຫຼະອື ແມ່ນບໍ່? ສະຫຼະອື ດັ່ງນັ້ນບວກອໍໂຢ ແມ່ນບໍ່? ກໍເລີຍເປັນທືລໍໂຢ ທືລໍໂຢເນາະ. ຕໍ່ມາ ພັດຕະ ພັດຕະ ຕົວນີ້ບໍ່ໄດ້ປ່ຽນເນາະ ພັດຕະ ຕະອອກຖິ້ມ ສະຫຼະອາ ແມ່ນບໍ່? ບວກອາໂຢ ຢູ່ໃນຈຳພວກເບີໜຶ່ງ ແມ່ນບໍ່? ກໍເລີຍເປັນພາດາໂຢ ພາດາໂຢ. ແລະຕໍ່ມາເນາະ ມານທະ ເຫັນບໍ່? ຮ ເຮືອນອີກແລ້ວ ມານທະ ສົນທະນາປັດຈຸບັນ ມານາໂຢ ຮ ເຮືອນບໍ່ອອກສຽງເນາະ ບໍ່ມີສຽງ ດັ່ງນັ້ນມີແຕ່ ນ ນົກ ຍ້າຍຂຶ້ນ ມານາໂຢ. ຕໍ່ມາ ຊັອກຕະ ຊັອກຕະ ຕະອອກຖິ້ມ ສະຫຼະອໍ ບວກອໍໂຢ ຊໍກໍໂຢ ຊໍກໍໂຢ. ສຸດທ້າຍເນາະ ອັລຕະ ອັລຕະ ຕະອອກຖິ້ມ ອາຣາໂຢ ອາຣາໂຢ ຢູ່ໃນຈຳພວກເບີໜຶ່ງ ບວກອາໂຢເນາະ ອາຣາໂຢ. ຕໍ່ມາເນາະ ມາຊິດະ ມາຊິດະ ເຮົາຈະເຫັນໄດ້ວ່າສະຫຼະອີ ແມ່ນບໍ່? ຕົວນີ້ທຳມະດາ ມາຊິ ແລ້ວກະອໍໂຢ ແມ່ນບໍ່? ແຕ່ຄົນເກົາຫຼີອອກສຽງວ່າ ມາຊໍໂຢ ໄດ້ເລີຍ ມາຊິດະ ມາຊໍໂຢ ທຸກໆສະຫຼະອີຈະກາຍເປັນຍໍເນາະ. ມາເບິ່ງຕົວທີສອງ ທືຊິດະ ທືຊິດະ ກະເປັນທືຊໍໂຢ ທືຊໍໂຢ. ທືຣີດະ ທືຣີດະ ກາຍເປັນທືຣໍໂຢ ທືຣໍໂຢເນາະ. ຄິດາຣິດະ ຄິດາຣິດະ ຄິດາຣໍໂຢ ຄິດາຣິດະ ຄິດາຣໍໂຢ ນັ້ນເອງ. ຕໍ່ມາ ເຢປືດະ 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 ສະຫຼະອືປ່ຽນເປັນອໍເນາະ ເຢປໍໂຢ ເຢປໍໂຢ. ຕໍ່ມາ ຄີປືດະ ຄືກັນ ຄີປືດະ ຄີປໍໂຢ. ອີກຕົວຢ່າງໜຶ່ງເນາະ ກໍຄື ທາຣືດາ ທາຣືດາ ເຫັນບໍ່? ທາຣືດາ ໂມຣືດາ ມາຣືດາ ເຫັນຫຍັງຄືກັນບໍ່? ຣືດາ ແມ່ນບໍ່? ຕົວນີ້ເນາະ ມັນຈະແຕກຕ່າງໜ້ອຍໜຶ່ງ ຖ້າເກີດວ່າເຮົາເຫັນທາຣືດາ ຈະຕ້ອງປ່ຽນມາເປັນທັນລາໂຢ ເຫັນບໍ່? ຟາກທີ່ປ່ຽນຈະເປັນ ລ ລີງ ກັບ ລາໂຢ ມາເນາະ. ຖ້າເຫັນຣືດາປຸບ ລ ລີງ ກັບ ລາໂຢ ຈະຕ້ອງມາ ເຊັ່ນ ທາຣືດາ ທັນລາໂຢ ທາຣືດາ ທັນລາໂຢ. ແລ້ວຕໍ່ມາ ໂມຣືດາ 모르다 ກໍຕ້ອງເປັນເນາະ 몰라요. 르다 ຈະກາຍເປັນ 라요 ແລະ ຕື່ມ ລໍລິງ ໃສ່ທາງລຸ່ມໝ່ອງ 모 ເນາະ ກໍເລີຍເປັນ 몰라요. ຕໍ່ມາ 마르다 마르다 ຄືເກົ່າເນາະ ຕື່ມ ລໍລິງ ໃສ່ໝ່ອງ 마 ເປັນ 말 ແມ່ນຕົວະ ແລ້ວກະ 르다 ກາຍເປັນ 라요 ກໍເລີຍເປັນ 말라요 말라요. ແລ້ວຕໍ່ມາເນາະ ເປັນຕົວຢ່າງຕົວທີສາມ ກໍຄືກ່ຽວກັບ 하다 ແມ່ນບໍ່? ເຫັນບໍ່? 공부하다 공부하다 ຕົວນີ້ງ່າຍເນາະ ປ່ຽນເປັນ 공부해요 ໄດ້ເລີຍ 공부하다 공부해요. ຕໍ່ມາ 운동하다 운동하다 운동해요 ເນາະ 운동해요. ຕໍ່ມາ 좋아하다 좋아하다 좋아해요 좋아하다 좋아해요 ເນາະ. ຕໍ່ມາອີກ 싫어하다 싫어하다. ເປັນຫຍັງຄືເປັນ 싫어 ເນາະ? ຍ້ອນວ່າ ຮ ເຮືອນ ບໍ່ມີສຽງແມ່ນບໍ່? ດັ່ງນັ້ນມີແຕ່ ລໍລິງ ຍ້າຍຂຶ້ນໄປ ກໍເລີຍເປັນ 싫어하다 싫어해요 ນັ້ນເອງ. ແລະ ສຸດທ້າຍເນາະ 요리하다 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 요리해요 ແມ່ນບໍ່? 요리해요. ເຫັນບໍ່? ທຸກໆ 하다 ຈະກາຍເປັນ 해요 ເນາະ ຢູ່ໃນຈຳພວກເບີສາມນັ້ນເອງ. ເຢ ຈົບໄປແລ້ວເນາະ ກັບການປ່ຽນຈາກພື້ນຖານເປັນປັດຈຸບັນ. ຫວັງວ່າຈະເປັນປະໂຫຍດເນາະ. ຂອບໃຈຫຼາຍໆທຸກຄົນທີ່ຕິດຕາມເດີ. ຂອບໃຈຫຼາຍໆ. ບາຍບາຍ. ເຈີກັນຄລິບໜ້າ.